ທ່ານຜູ້ຊົມທີ່ເຄົາລົບ, ໃນປີນີ້ນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ມີ 12 ຄົນທີ່ໄດ້ຮັບອັນດັບທີ 1 ຂັ້ນນະຄອນຫຼວງວຽງຈັນ ປະຈຳສົກປີ 2025-2026 ແລະ ຫຼັງຈາກນີ້ບັນດານ້ອງໆຈະໄດ້ເປັນຕົວແທນເຂົ້າສອບເສັງນັກຮຽນເກັ່ງໃນລະດັບຊາດໃນປີ 2025-2026 ທີ່ຈະຈັດຂຶ້ນໃນຕໍ່ໜ້າ. ພິທີສະຫຼຸບນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 7 ເມສາ 2026 ເຂົ້າຮ່ວມເປັນປະທານຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ລິປາເອຍ ລີບົວເປົາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ທົ່ວນະຄອນຫຼວງວຽງຈັນ, ເຊິ່ງໄດ້ຈັດການສອບເສັງໃນວັນທີ 3 ມີນາ 2026 ທີ່ໂຮງຮຽນມັດທະຍົມສົມບູນວຽງຈັນ. ໃນນີ້ ຂັ້ນ ປ.5 ມີຜູ້ເຂົ້າສອບເສັງ 79 ຄົນ, ຍິງ 47 ຄົນ, ມີສາມວິຊາສອບເສັງຄື ວິຊາຄະນິດສາດ, ພາສາລາວ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຜົນການສອບເສັງອັນດັບ 1 ວິຊາຄະນິດສາດ ໄດ້ແກ່ທ້າວ ກິດສະນະ ແກ້ວສັນຕິ ໂຮງຮຽນປະຖົມສຶກສາສິນໄຊ. ວິຊາພາສາລາວໄດ້ແກ່ ນາງ ດາວິກາ ເທບພະວົງ ຈາກໂຮງຮຽນປະຖົມສຶກສາວົງຄຳສີ ເມືອງຈັນທະບູລີ. ສ່ວນວິຊາວິທະຍາສາດ ແລະ ສິ່ງແວດລ້ອມ ອັນດັບ 1 ມີສອງຄົນທີ່ໄດ້ຄະແນນເຕັມ 10 ຈາກໂຮງຮຽນປະຖົມສຶກສາສັນທະລັກ ເມືອງໄຊເສດຖາ ຄືນາງ ທິດາພອນ ແກ້ວສະຫວັນ ແລະ ນາງ ສີນາ ກັນລະຍາ. ສຳລັບການສອບເສັງນັກຮຽນເກັ່ງຂັ້ນ ມ.7 ມີຜູ້ເຂົ້າສອບເສັງ 39 ຄົນ, ຍິງ 28 ຄົນ. ວິຊາສອບເສັງມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ວິຊາເຄມີສາດ. ຜົນການສອບເສັງອັນດັບທີ 1 ວິຊາຄະນິດສາດ ແລະ ເຄມີສາດ ນັກຮຽນຈາກໂຮງຮຽນມັດທະຍົມສຶກສາສົມບູນສາມັນພອນສະຫວັນ ເມືອງໄຊທານີ ໄດ້ແກ່ທ້າວ ແກ້ວອາທິດ ເຢັງຊີມົວ ວິຊາຄະນິດສາດ. ສ່ວນວິຊາເຄມີສາດໄດ້ແກ່ນາງ ມະນີລິນ ໄຊທອງປາ, ວິຊາພາສາລາວວັນນະຄະດີໄດ້ແກ່ນາງ ອິນທາລາ ນິດສະຫວັດວົງສາ ມສ ຫອມສະຫວັນ ເມືອງຫາດຊາຍຟອງ. ວິຊາຟີຊິກສາດໄດ້ແກ່ທ້າວ ຄຳມີໂຊກ ສີເດືອນເພັງ ມສ ວຽງຈັນ ເມືອງຈັນທະບູລີ. ນັກຮຽນແຕ່ລະຄົນຈະໄດ້ຮັບໃບຍ້ອງຍໍ ພ້ອມເງິນສະໜັບສະໜູນການສຶກສາຜູ້ລະ 7 ລ້ານ 5 ແສນກີບ. ໃນນີ້ຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ 5 ລ້ານກີບ ແລະ ບໍລິສັດໂຊກໄຊຜູ້ລະ 2 ລ້ານ 5 ແສນກີບ. ໂດຍ ຫຼານຮູ້ສຶກດີໃຈຫຼາຍທີ່ໄດ້ເປັນນັກຮຽນເກັ່ງຂອງຂັ້ນນະຄອນຫຼວງ, ກໍບໍ່ຄິດວ່າຊິໄດ້ເປັນນັກຮຽນເກັ່ງຂອງຂັ້ນນະຄອນຫຼວງ, ກໍຮູ້ສຶກດີໃຈທີ່ໄດ້ຜ່ານພົ້ນໃນການເປັນນັກຮຽນເກັ່ງຂອງຂັ້ນນະຄອນຫຼວງເນາະ. ເວລາຮຽນໜັງສືນັ້ນ ຫຼານກໍຕັ້ງໃຈຮ່ຳຮຽນ, ໝັ່ນຕອບຄຳຖາມຂອງຄູເນາະ. ແລ້ວເວລາຢູ່ບ້ານ ຖ້າຄູອາຈານໃຫ້ວຽກບ້ານ ຫຼານກໍຊິເອົາຂຶ້ນມາເຮັດຈົນກວ່າຊິສຳເລັດ ແລ້ວກະແບ່ງເວລາອ່ານບົດຮຽນຢູ່ບ້ານ. ຫຼານກໍຂໍຂອບໃຈພໍ່ແມ່, ຄູອາຈານ ແລະ ຜູ້ອຳນວຍການທີ່ຄອຍໃຫ້ກຳລັງໃຈ ຊັບພອດຫຼານໃນການໄປເສັງນັກຮຽນເກັ່ງທຸກໆຂັ້ນ, ບໍ່ວ່າຈະເປັນຂັ້ນເມືອງກັບຂັ້ນນະຄອນຫຼວງ. ຕົວຂອງນ້ອງແມ່ນຮູ້ສຶກຕື່ນເຕັ້ນຫຼາຍ ແລ້ວກະດີໃຈຫຼາຍທີ່ຕົນເອງສາມາດໄດ້ອັນດັບທີ 1 ເພາະວ່າ ໂຕຂອງນ້ອງເອງກະໄດ້ໃຊ້ທັງຄວາມພະຍາຍາມ, ໄດ້ໃຊ້ທັງທຸ່ມເທທັງເວລາຕ່າງໆໃນການຮ່ຳຮຽນ ເພື່ອໃຫ້ມາເຖິງໃນຈຸດນີ້ໄດ້. ໃນການຮຽນແມ່ນ ເວລາຢູ່ໂຮງຮຽນນ້ອງກໍຈະເອົາໃຈໃສ່ຮ່ຳຮຽນນຳຄູອາຈານ ຫຼື ເປັນການຝຶກແກ້ຕ່າງໆດ້ວຍຕົວຂອງຕົນເອງ. ຢູ່ບ້ານບາງຄັ້ງນ້ອງອາດຈະຊ່ວຍພໍ່ແມ່ເຮັດວຽກຕ່າງໆ ແລ້ວຈຶ່ງກັບມາເພື່ອເບິ່ງບົດຮຽນ, ແກ້ບົດຝຶກຫັດຕ່າງໆທີ່ຄູອາຈານເປັນຜູ້ມອບໃຫ້. ຂອບໃຈຫຼາຍໆ, ຖ້າບໍ່ມີທັງພໍ່ແມ່ຜູ້ປົກຄອງ, ຄູອາຈານ ແມ່ນໂຕຂອງນ້ອງເອງກໍບໍ່ມີທາງມາເຖິງໃນຈຸດນີ້ໄດ້. ໂດຍ ນ້ອງຮູ້ສຶກດີໃຈ ແລະ ກໍພູມໃຈຫຼາຍທີ່ຕົວເອງໄດ້ເປັນຕົວແທນໃຫ້ແກ່ແຂວງນະຄອນຫຼວງວຽງຈັນ ເພາະວ່າແຕ່ກ່ອນນ້ອງກໍເຄີຍມີຄວາມຜິດພາດ ແລະ ກໍຄວາມຜິດຫວັງໃນການສອບເສັງນັກຮຽນເກັ່ງຢູ່ຊັ້ນ ປ.5 ແລະ ມ.4 ເຊິ່ງຈາກຄວາມຜິດຫວັງໃນຄັ້ງນັ້ນ ມັນກໍໄດ້ກາຍມາເປັນແຮງຜັກດັນໃຫ້ນ້ອງໄດ້ຕັ້ງໃຈໃນການສຶກສາຮ່ຳຮຽນໃຫ້ດີກວ່າເກົ່າ ຈົນສາມາດກາຍມາເປັນຕົວແທນໃຫ້ແກ່ແຂວງນະຄອນຫຼວງວຽງຈັນ ເພື່ອສືບຕໍ່ສອບເສັງໃນການແຂ່ງລະດັບຊາດປະຈຳປີ 2025-2026. ສຸດທ້າຍນີ້ກໍຢາກຂອບໃຈຄູອາຈານທີ່ຄອຍສັ່ງສອນ, ສິດສອນ, ປ້ອນບົດຮຽນໃຫ້ນ້ອງຢູ່ເລື້ອຍໆ. ຂໍຂອບໃຈທາງພໍ່ແມ່ທີ່ຄອຍຊັບພອດ ແລະ ສິດສອນໃຫ້ນ້ອງເປັນຄົນຮູ້ຜູ້ດີ. ຂໍຂອບໃຈທາງໂຮງຮຽນຫອມສະຫວັນທີ່ໃຫ້ໂອກາດ ແລະ ເຫັນເຖິງຄວາມພະຍາຍາມໃນການເປັນນັກຮຽນເກັ່ງຂອງນ້ອງ. ສຳລັບອັນດັບທີ 1 ຈຳນວນ 12 ຄົນທີ່ເປັນຕົວແທນນັກຮຽນເກັ່ງໃຫ້ແກ່ນະຄອນຫຼວງວຽງຈັນ ຈະໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບຊາດ 2025-2026 ທີ່ຈະຈັດຂຶ້ນໃນຕໍ່ໜ້າ.